ໄປເບິ່ງໝາກຖົ່ວພີ່ນ້ອງ. ໝາກຖົ່ວຂ້ອຍໃຫຍ່ແລ້ວໃດ໋. ແດດກະສ່ອງໜ້າ. ຖົງຢາງກະປິວ. ໝາກຖົ່ວຂ້ອຍພີ່ນ້ອງ ກຳລັງເປັນ. ໝາກຖົ່ວນີ້ມັນຊິເອົາດໍນີ້ ນີ້. ໂອ້ຍ ສະອອນ ໝາກຖົ່ວ ຂະໜາດປິດກິນໄປແລ້ວໄດ໋ ຫາຝາກບາງເວັນນີ້ ເຮັດກິນກັບເຂົ້າປຸ້ນ. ມາພີ່ນ້ອງ ມາເກັບໝາກຖົ່ວ ນ້ອຍຫາກະມາແຕ່ການເດ້ ນ້ອຍເກັບໝາກແຕງມາມື້ນີ້ ເກັບຢູ່ສວນໂຕນັ້ນ. ຫານ້ອຍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ເພາະວ່າໂທລະສັບຢູ່ເທິງເຮືອນ ກໍເລີຍວ່າເຫັນໝາກຖົ່ວມັນງາມ ກໍເລີຍວ່າແລ່ນຂຶ້ນໄປເອົາໂທລະສັບມາຖ່າຍໃຫ້ພີ່ນ້ອງເບິ່ງເນາະ. ອັນນີ້ແມ່ນພັນໝາກຖົ່ວດໍພີ່ນ້ອງ ໝາກຖົ່ວດໍ ແລ້ວກະດຳ ຫາກະແຊບ ອ່ອນນຸ້ມນວນ ຊີ້ນມັນກະຫຼາຍຢູ່ ແຕ່ວ່ານ້ອຍຕຳກິນແລ້ວເທື່ອໜຶ່ງ ກໍເລີຍວ່າມື້ນີ້ຕັ້ງໃຈວ່າຊິກິນເຝີ ກໍເລີຍວ່າມາປິດເອົາເພິ່ນນີ້ ພໍໄດ້ແກ້ແລ້ງແກ້ງ່າຍພີ່ນ້ອງເອີຍ ຢູ່ເມກາ ສວນຫຼັງບ້ານນ້ອຍໆ ໄປຊື້ເພິ່ນມັນກະແພງ ແລ້ວກະບໍ່ແຊບນະ ໝາກຖົ່ວຕະຫຼາດ ມັນບໍ່ແຊບຄືໝາກຖົ່ວປູກເອງ ເພາະວ່າຍາມນີ້ເປັນຍາມປູກຜັກປູກຫຍ້າເດ້. ເດ້ ມັນກຳລັງເປັນນະ. ໂອ້ ຍາວຂະໜາດ ສີ່ຝັກນີ້ໄດ້ຈານໃຫຍ່ໜຶ່ງລະເດ້. ນ້ອຍຊິປູກເປັນສອງພັນ ພັນໜຶ່ງເປັນໝາກຖົ່ວກາງ ກະບໍ່ກາງກະບໍ່ຫຼ້າວ່າຊັ້ນຊະ ບໍ່ກາງບໍ່ດອກກະພໍດີ. ອັນນັ້ນເປັນໝາກຖົ່ວຊີ້ນ ນ້ອຍປູກສອງພັນ ເພາະວ່າໂຕນີ້ນ້ອຍປູກກ່ອນ ເພາະວ່າຢາກກິນໄວເດ້. ໂຕນັ້ນຫາກໍພ້າວເຄືອ ບໍ່ທັນໄດ້ເປັນຂາວແບ້ຊ້ຳ. ບໍ່ໄດ້ແກ້ແລ້ງແກ້ງ່າຍພີ່ນ້ອງເອີຍ ຢູ່ບ້ານອັນນີ້ບໍ່ມີຂາຍອີກໃດ໋ ຢູ່ບ້ານອັນນີ້ນະ ມີແຕ່ຢູ່ຕະຫຼາດນີ້ ຫ່ຽວໆເດ້. ເດ້ ໂຕນີ້ກະ ນີ້ເຫັນບໍ່ ສີ່ຝັກຫັ້ນໄດ໋ ສີ່ຝັກຫັ້ນໄດ໋ເຕັມຈານເລີຍພຸ້ນ ເຫັນບໍ່ ຄວາມເພິ່ນຍາວ ເລີດ ເລີດ ເລີດ. ປູກໝາກເລັ່ນ ໝາກຖົ່ວ ໝາກແຕງ ໝາກເຂືອ ເດ້ ເຫັນບໍ່ ງາມຂະໜາດເລີຍ. ກິນກັບເຝີ ກິນກັບເຂົ້າປຸ້ນ. ໂອ້ ເຫັນບໍ່ ເດ້ພີ່ນ້ອງ ເດ້ພີ່ນ້ອງ ເກັບໝາກຖົ່ວມື້ນີ້ ໝາກຖົ່ວເທື່ອທຳອິດ ໝາກຖົ່ວເທື່ອທຳອິດຂອງປີ 2026 ປະມານໄດ້ກຳໃຫຍ່ໜຶ່ງ ຊິໄປກິນກັບເຝີ. ແຊບໆ. ໂອ້ ໝາກບວບຂ້ອຍໃຫຍ່ແລ້ວພີ່ນ້ອງນີ້ ໝາກບວບໃຫຍ່ ມົ້ນ ໝາກບວບປ້ອມມົ້ນໃຫຍ່ນະ. ນີ້ເດ້ໜ່ວຍນີ້ກະ ໃຫຍ່ແລ້ວ. ນີ້ໝາກບວບຂ້ອຍພີ່ນ້ອງ ໄດ້ແລ້ວ ຫອມຫວານໃນໝາກບວບອັນນີ້ ເຫັນບໍ່? ໂອ້ ມື້ນີ້ອາກາດດີ ບໍ່ຮ້ອນ ຝົນຕົກພີ່ນ້ອງເອີຍ. ມາເບິ່ງເຫັດ ມັນເກີດຂຶ້ນມານີ້ ຈະມາເຫັດອີ່ຫຍັງເປັນຕາກິນຂະໜາດເດ້ ເຮົາບໍ່ກ້າກິນດອກ. ພຸ້ນດອກໜຶ່ງ ກະຫຼາຍດອກຢູ່ ຢູ່ນຳພຸ້ນນະ. ເບິ່ງໜ້ອຍ ຊິພາໄປເບິ່ງ. ຂຽດຈີນາຮ້ອງແອະໆໆ ພີ່ນ້ອງ ເພິ່ນ ນ້ຳໃສໆ ມີແຕ່ກຸ້ງ ມີແຕ່ກຸ້ງຖອຍຫຼັງ ມັນເຮັດຮູລະດິນອ່ອນ ມັນຂຶ້ນມາເຮັດຮູ ຂອບປິດນັ້ນນະ. ໂອ້ຍ ນ້ຳໃສຂະໜາດເລີຍ. ໂອ້ຍ ຂຽດຈີນາມັນຮ້ອງແອະ ໂອ້ ນ້ຳໃສຂະໜາດເລີຍ. ເຫັນເດ້ ເຫັນເດ້ ຮູມັນ ກຸ້ງອັນຂອບປິດນັ້ນນະ ເຫັນບໍ່? ມັນຄືກະປູແດງເດ້. ເຫັດ ເຫັດ ເຫັດອີ່ຫຍັງອັນນີ້ ຫອມໆ ເດນີ້ນະ ຫາໜ້ອຍບໍ່ກິນດອກ. ພຸ້ນນ້ຳ ໂອ້ ອຶ່ງຮ້ອງແລ້ວ ຄັນແມ່ນຢູ່ບ້ານເຮົາ ນີ້ບໍ່ມີອຶ່ງ. ໂອ້ ເຢັນຂະໜາດເລີຍ ເດ້ ເດ້ ຮູກຸ້ງມັນ ໂອ້ຍ ດິນອ່ອນນີ້ ມັນເຮັດຮູລົງໄປນີ້ ຂາແຂນນີ້ ຍາມແລ້ງອະ ດິນມັນແຂງ ນີ້ພີ່ນ້ອງ ນ້ຳໃສຂະໜາດເລີຍ. ພຸ້ນ ໝ່ອງນ້ອຍເຮັດເຫຍື່ອ ໂອ້ ເຢັນດີ. ນີ້ໜອງສາອັນນີ້ກະເຕັມເລີຍ ເຕັມເລີຍໜອງສາອັນນີ້ກະ ພີ່ນ້ອງເອີຍ.